ສະບາຍດີ ສະບາຍດີພີ່ນ້ອງ ສະບາຍດີເອັຟຊີທຸກທ່ານ ສະບາຍດີຍາມແລງໆ ພີ່ນ້ອງ. ບັນຍາກາດທົ່ງໄຮ່ທົ່ງນາ ຢູ່ນຳໄຮ່ນຳນາພີ່ນ້ອງເອີຍ ຍາມນີ້. ອັນນີ້ຈະເປັນເລາະທາງນ້ຳພີ່ນ້ອງ ແຖວໄຮ່ໃຫຍ່ ແຖວນ້ຳ ນາຄຸນແມ່ແກ້ວ ເສັດເປັນທີ່ຮຽບຮ້ອຍພີ່ນ້ອງ. ພຸ້ນ ແຕ່ແຫຼມໝ່ອງເຮົາປູກຖົ່ວດິນພຸ້ນ ແຕ່ພຸ້ນລົງມາຮອດພີ້ ຮອດພີ້ເບິດ ໄຮ່ໃຫຍ່ສອງໄຮ່ ລ່ອງນ້ຳ. ແຕ່ວ່າໃນນີ້ເຮົາບໍ່ທັນໄດ້ຫວ່ານໃນນີ້ ບາງເທື່ອຊິໄຖ ບາງເທື່ອກໍບໍ່ໄຖ. ແລ້ວກໍຂຶ້ນໄປໂນ້ນຫັ້ນ ຈະເປັນນາສາວສຸປານີ ເພິ່ນກຳລັງໄຖພີ່ນ້ອງ. ຫາກໍໄດ້ໄຮ່ໜຶ່ງ ຫາກໍຫວ່ານເຂົ້າໃສ່ໄຮ່ໜຶ່ງ ອ້າຍເພິ່ນ. ບາດນີ້ກໍນ້າເຂີຍກໍເປັນຄົນຄາດໃຫ້ ຫວ່ານແຫ້ງ ບໍ່ມີນ້ຳ. ຕອນນີ້ກຳລັງລົງມາຫາໜໍ່ໄມ້ພີ່ນ້ອງ ມາຈອບເບິ່ງນ້ອງໄຜ່ກ່ອນ ໄຜ່ເຂົ້າທາງໃດ. ສາວໄຜ່ເພິ່ນກຳລັງຂວດໆເຂີ່ຍໆ ເບິ່ງ ໄປເບິ່ງກ່ອນ ເພິ່ນຊິໄດ້ອີກບໍ່. ເອົານ້ຳໂອອິຊິເອຊະອັນນີ້ ມີຢູ່ບໍ່ແຫຼະ? ເຫັນບໍ່? ເອົາມາ ມານີ້ ອ່ະ ຊິເຂົ້ານີ້. ຕິໂທ ຜັກອັນນີ້ ເຫັດປວກບ້ານເຮົາ. ສະບາຍດີຈ້າ ຫາໜໍ່ໄມ້ພີ່ນ້ອງ ຢູ່ຊື່ໆບໍ່ເປັນ. ເຂົ້າທາງໃດໄຜ່? ເຫັດປວກບ້ານເຮົາ. ຫາໜໍ່ໄມ້ອີກແລ້ວພີ່ນ້ອງເອີຍ ໂພດໂພ ແກງແຕ່ໜໍ່ໄມ້. ຢາກກິນໝົກບາດນີ້ນະ ຄັນໄດ້ໜໍ່ໃຫຍ່ຊິໝົກ. ໄຜ່ຂວາມບໍ່ໄດ້ ໄຜ່ຕາຍ. ຊິປັກດາວ ຄົນບໍ່ຂວາມໝ່ອງນະ. ໄອ້ຂອງຫຍາບພ້ອມໄດ໋ ເພາະວ່າແລ່ນມາຊື້ນ້ຳມັນໃຫ້ເຂົາ. ມັນຍັງບໍ່ທັນໃຫຍ່. ອັນນີ້ແມ່ນຫຍັງນີ້? ອັນນັ້ນເດ້ ຜັກແມງວັນແຊງ. ແມ່ນໃຊ່ບໍ່? ໂອ້ ເພິ່ນເຫັນເພິ່ນຂຸດໄວ້ເນາະ. ເຮົາໄຂ່ຂຸດໄວ້ຫຼາຍອັນຢູ່ ພໍດີແກງບັດນັ້ນ. ໄຂ່ເອົາເຈາະໆໃຫ້ນີ້. ທາງນີ້ແຫຼະ. ເອົ້າ ທາງໃດ? ໂອ້ ໃຫຍ່ເຕີບ. ເບິ່ງ ດີນະໄມ່ສັບລົດນີ້. ເອີ ສອງສາມອັນພຸ້ນເດ້ຫັ້ນນະ. ນີ້ເດ້ ມັນຄາ ອັນນີ້ມັນຄາຮາກມັນໄດ້. ເດ້ ຕົວນັ້ນນ້ອຍນະກະແມ່ນ ນັ້ນຕົວນັ້ນກະແມ່ນ. ໂອ້ ໃຫຍ່ ໃຫຍ່ເຕີບ. ພໍດີໝົກບໍ່ຈັກ. ຢາກໄປຫາຢູ່ອັນຫ້ວຍໃຫຍ່ ແມ່ບໍ່ໃຫ້ໄປ. ເຮົາກໍຍ່າງມາຫາໝ່ອງນີ້ ບໍ່ໄດ້ໄປຫາໝ່ອງໜຶ່ງກໍໄປໝ່ອງໜຶ່ງ. ດຽວຊິພາໄປສອນເອົາລູກຮວກເດີ ດຽວນີ້ ສັບໜໍ່ໄມ້ແລ້ວກ່ອນ. ເອົາອັນ ເອົາລຽງໃສ່ອັນ ຖ່າຍໃກ້ໆລຽງໆ ຄືອັນ ອ້າຍ ໄຜ່ ມັນໄມ່ໄດ້ນ້ອຍນະເທີ. ວ້າວ ນັ້ນເດ ເບິ່ງດູ ເອົາຮູລູກອອກດູຕົວນະ. ວ້າຍ ແລ້ວຫຍັບໄປອີກເດີ ມັນມີອັນຕົວໜຶ່ງ. ມັນກະແຕ່ເກົ່ານະໜໍ່ບັກໃຫຍ່ ສາວຈິ້ວມາມື້ນະບໍ່ມີເພິ່ນອັນນີ້ ຂອງເພິ່ນບໍ່ໄດ້ຂຸດ. ແມ່ນຫຍັງ ນ້ອຍ ມັນຫາກະເກີດຕົວນີ້ນະ. ນີ້ສອງອັນນີ້ນະ ເອົາເຂົ້າໃກ້ໆຊິ ເອົາ ເອົາປາຍມັນນະ. ຫາໜໍ່ໄມ້ ເອີ ຈ້ະພີ່ນ້ອງ ຫາໜໍ່ໄມ້ ຊຸ່ມຄ່ະ ຊຸ່ມຕາກ້ອງ. ວ້າວ ຕົກໃຈເລີຍ. ແທນ ແທນເອີຍ ແທນຕິ ມາເດີ ກິນໜໍ່ໄມ້ຂາວເດີແທນ. ສັບເລີຍຈ້າ. ເອົາເລີຍນະ. ເອົາ ບາດດຽວເທົ່ານັ້ນ. ວ້າວ ຈັບເອົາ. ເອີຍ ຈະເປັນຕາຢ້ານເດ້ ຕົວນີ້ບັດນີ້ ໄປ ອີກບັດນີ້ ເຮົາຈະຄົນດຽວ. ໂອ້ຍ ເສຍດາຍເດ້ ແນ່ ຂອບຕາກ້ອງບໍ່ຖ່າຍໃກ້ ຖ່າຍໃກ້ຈົນບໍ່ເຫັນ. ເຫັນຢູ່ເທິງພຸ້ນ. ໂອ້ຍ ມາແຕ່ເບິ່ງໜໍ່ໄມ້ ເອົ້າ ເສຍດາຍເດ້ ອ່ອນເດ້ນີ້. ເອີ ຢ່າງມັນໃຫ້ມັນປົ່ງຕໍ່ ເອົາກັບ ວ້າວ. ເຂົາຖົມໄວ້ກ່ອນນີ້ພີ່ນ້ອງ. ຖົມໄວ້ໃຫ້ມັນເກີດ. ໜໍ່ໄມ້ຫາງນາພີ່ນ້ອງເອີຍ. ຄັນໄຟບໍ່ໄໝ້ນະ ຊິໄດ້ກິນຫຼາຍຢູ່. ນີ້ໜໍ່ ໃສ? ມັນໄຟບໍ່ໄໝ້ແທ້ ຊິໄດ້ກິນຫຼາຍຢູ່ນີ້ ໂຕນີ້ກໍພີ່ນ້ອງ. ປາຍສີສົ້ມໆ ມ່ວງໆ. ໜໍ່ໄມ້ຍາມນີ້ກໍນ້ອຍໆ ໃຫຍ່ບໍ່ແຊບ. ໝົກໄອ້ນີ້ໃຜກໍມັກ ໄປຫາເບິ່ງອັນ ຫາເບິ່ງນີ້ ຢ່າມາ. ເດ້ ວ່າຫັ້ນ ເອົາແນວນີ້ແຫຼະ ບັກໃຫຍ່ ບັກໃຫຍ່ ຕອນນັ້ນເດ້ ແຕ່ໂຕແກງບໍ່ແຊບນະ ມັນທັນລະຝົນຕົກເດ້ ມັນແຂງ ແລ້ວລະຝົນຕົກບາດ. ນີ້ ອັນນັ້ນນະ ມັນເອົາອັນນັ້ນນະອອກນັ້ນ ນຸ່ມໆນະ ເດ້ໆ ມັນຊິຫັກເດ້. ເບິ່ງຊັ້ນຊິມາຂ້າງນີ້. ມັນຄືອອກແນວນີ້ວະ? ເຈົ້າ ມັນໃຫຍ່ເດ້ນີ້ ປ້າ ຍັງອ່ອນໆ ປາຍມັນ ເຮີ້ຍ ປາຍມັນໄຟ ເຮີ້ຍ ປາຍຄັກ ປາຍແດ່ ຂຸດເອົາອີກ ປາຍ ຂຸດທາງໃດລະ ປາຍຄັກ ປາຍແດ່ ໜໍ່ມັນໄຟໂຕນີ້ນະ ໜໍ່ມັນອີ່ຫຼີເດ້ ໜໍ່ມັນພີ່ນ້ອງໂຕນີ້ນະ ມັນຫາກະໂພດ ມັນອັນນັ້ນ ມັນອອກນີ້ ຢ່າງມັນອອກນີ້ນະ ມັນຫາກອອກແບບຄາໄມ້ເດ້. ເອົາບໍ່ໄດ້ຄືກັນເນາະ ມັນອ່ອນແຮງເລີຍ ເປັນຕາສະບານເນາະ ເອົາບໍ່ໄດ້ ເອົາບໍ່ໄດ້ ມັນຄາ ຕົ້ມໄວ້ ມີແຕ່ປາ ຄັນອີກໜ້ອຍໜຶ່ງເນາະ ມັນກໍຊິອອກມາເນາະ ເອົາອອກມາເຫັນກ່ອນ ປາຍອັນ ປາຍສຽມໃຫ້ໄປເຈືອຊະ ໄປເບິ່ງຂ້າງນັ້ນດູ ມີບໍ່? ບໍ່ມີ ບໍ່ມີດອກ ເອົາໝົກ ເອົາເມັດ. ເດ້ ໄດ້ຫຼາຍເຕີບ ນີ້ເດ້ ສ່ຳນີ້ ເຮົາກໍໄປຫາໜໍ່ໄມ້ອັນນັ້ນໃສ່ອີກພີ່ນ້ອງ ອັນນີ້ເປັນໜໍ່ໄມ້ໄຜ່ ອັນນີ້ເຫັດປວກ ເຫັດປວກ ປານນັ້ນຕາຕີຕາລານມາປະມານມາເລີຍ ຫັ້ນເດ້ ລາວເອົາໃນຫຼຸມນະ ຫຼຸມຕົວໃດ ນີ້ແຫຼະ ນີ້ແຫຼະ ນີ້ ໝ່ອງມັນຫົກໆນັ້ນ ເອົາໜໍ່ໄມ້ດຳມາໃສ່ ລາວເອົາໝ່ອງມັນຫົກໆນັ້ນລາວວ່າ ແຕ່ວ່າມັນແປນໃນຫັ້ນນະ ລາວຖາງເຂົາເອົາ ເອົາຕົວດຳນີ້ແຫຼະມາ. ຕົວດຳອັນນີ້ພີ່ນ້ອງ ໃສ່ຕົວດຳເມືອຜັກໝົກໃສ່ ແຊບໄດ໋ ຕົວດຳກໍໄດ້. ໝາກອ່ອນ ຕົວດຳກໍໄດ້ ຝົນຕົກ ຝົນຕົກໃສ່ແລ້ວມີແຕ່ຕົວອ່ອນ ໄປຫາຢູ່ໂຄກເດ້ ນາໂຄກເນາະ. ໂອ້ ງາມຂະໜາດ. ໄປເບິ່ງກ່ອນນັ້ນນະ ບໍ່ມີບໍ່? ບໍ່ມີບໍ່? ຈັກເດ້ ບໍ່ເຄີຍເບິ່ງຈັກເທື່ອ. ກໍມີຄືກັນ ໜໍ່ໄມ້ຜັກກະສະເອົາເບິດແຫຼະ ບໍ່ໝົກຫຼາຍນະ. ອູ້ ແຕ່ວ່າໄມ້ກະສະນັ້ນນະ ໄປເອົາໃນຫັ້ນ ແໜງໃນຫັ້ນນະ. ພໍຢູ່ບໍ່ຈັກ. ບໍ່ໄດ້ໄກນະ ຫັ້ນນະ ກວມຫົວໄປນີ້ຫັ້ນ. ແຕ່ວ່າເຮົາບໍ່ມີແນວໃສ່ ຜັກຂະແຍງເຮົາເອົາໄວ້ຢູ່ບໍ່ໃນນາ? ຜັກຂາ ຜັກຂາກໍເປັນຄືກັນ ໝົກແຕ່ຜັກຂາ. ບໍ່ ອັນນັ້ນເອົາໄປແກງເອົາເນາະ. ໃຜຖິ້ມແລ້ວບໍ່ແຫຼະໃນຫັ້ນນະ? ເອົາຕົ້ມໄປແກງເນາະ. ເຈັບເຕັ້ນ ຊິຂວບໃຫ້ເບິ່ງ. ວ້າຍ ດູຄວາມເລິກ ฉันກົວ. ມາຖ້າແມ່ ຕີນຢຽບມາ ເດັດອອກແດ່ ເດັດອອກ ມັນຊິກິ້ວຕາ. ຖິ້ມ ດຶງລົງເລີຍ ດຶງລົງເລີຍ. ຂວາມມາບາດນີ້ ມາຫາໜໍ່ໄມ້ຫາງນາພີ່ນ້ອງເອີຍ. ໜຶ່ງ ສອງ ສາມ ໂອ້ຍ ໜ້າອິດສາເດ້. ເຮັດສັບລາບຢູ່. ສັບລາບຢູ່ເລີ. ເຫັດກໍຄືບໍ່ຜູ້ບຸຜູ້ໂບອອກມາໃນແຖວນີ້. ຊິໄດ້ກິນຢູ່ບໍ່ ອັນລູກຫວງເນາະ ມາຫາໜໍ່ໄມ້. ຊິເອົາ ໄປເອົາລູກຫວງ ຍັງມາເອົາໜໍ່ໄມ້ອີກເນາະ. ເຮົາກໍຊິກິນຫຼາຍແນວ ໜໍ່ໄມ້ກໍຢາກ ລູກຫວງກໍຢາກ. ລູກຫວງກໍໂຕໃຫຍ່ໆ ຈະເປັນຂາເປັນແຂ້ງ. ເຮົາຍ່າງໄປຈັບເອົາໂລດ ໃນໃສລະ ໃນໄຮ່ໂຕເຮົາອັນຫວ່ານເຂົ້າຫັ້ນເດ້. ຕອນເຮົາຂຶ້ນໄປນະ ເຮົາເອົາໄປປະໄວ້ໄດ້ຫາ ມັນລະມາເຕັ້ນໄປໄດ້ ມັນ ເອົ້າ ໂອ້ຍ ໂອ້ຍ ອຸ້ຍ ນີ້ ເຖິງໄໝ? ໂອ້ຍ ມັນມີໜໍ່ໄມ້ອັນນີ້ນະ ເປັນຕາແຊບໂລດ ມຶງນີ້ ແຕ່ຍຸງກິນຫົວແທ້ພີ່ນ້ອງ. ຍຸງຫຼາຍໄດ໋. ຊູໃສ່ຊູ ຊູຂີ້ໂປະ ໄປ ນ້ຳເຕັມອັນນີ້ ເບື່ອມໆ ມັນແຫຼະແມງ ໂຕລູກຮວກນະ ດຳຄະລືຄະລີຢູ່. ໂອ້ຍ ໂຕນັ້ນກໍໃຫຍ່ແທ້ໆ ໂຕນັ້ນພຸ້ນ. ຫາດຶງເລີຍບາດນີ້ ເອົາບ້ອງມານຳຈັ່ງໄດ້ຫຼາຍ. ເອົາໂຕນັ້ນນະ ຫ່ຽວບໍ່ລະພີ່ນ້ອງເອີຍ ໃຫຍ່ບໍ່ລະ ເຜົາໄດ້ກະເທີນນ້ອຍໆໜຶ່ງ ຄັນໃຫຍ່ກວ່ານີ້ໄຄຢູ່. ດຶງມັນແຮງໆ ອຶບ ພວດ. ຕອນໜໍ່ໄມ້ຫຼາຍໃຫຍ່ນະເນາະ. ອວດໂລດ ຜູ້ສາວຫາໜໍ່ໄມ້ຄືງາມແທ້. ໂອ້ຍ ຍຸງກິນໜ້າ ຍຸງກິນໜ້າ. ປະ ປະ ອອກມາ ຫາກະຍອກຍຸງກິນເລີຍ. ໃນຊາຍ ເຖິງບໍ່? ເສື້ອບໍ່ເອົາອີກເລີຍ ໜ້າແຮງຂີ້ຮ້າຍ. ເຖິງກໍເອົາ ບໍ່ເຖິງກໍບໍ່ເອົາ ບໍ່ເອົາມັນ. ມື້ອື່ນອີກເຄີຍ ມາ ຍອມກິນ. ຕາຍ ຕາຍ ຍຸງກິນ ຍຸງກິນ. ໄປ ໄປ ເບິ່ງຫັ້ນເຕັມໜ້າບໍ່ຈັກ ຂຶ້ນມາດູ. ຍຸງກິນ. ພຸ້ນນະ ຕົວນັ້ນກໍສັບລາບ ໄປເອົາແດ່. ໃສ ນັ້ນໆ ໆ ມັນຄືສັບລາບກະດອກກະເດຍແທ້ໜໍ່ໄມ້ນະ. ພຸ້ນນະ ບໍ່ໄດ້ອຶດໄດ້ຢາກພີ່ນ້ອງເອີຍ. ແໜງໜໍ່ໄມ້ ເປັນໜໍ່ໄມ້ອັນນັ້ນ ໜໍ່ໄມ້ກະສະພີ່ນ້ອງ. ຫ່ຽວເບິດເລີຍ. ໂອ້ຍ ຄັກອີ່ຫຼີ ຫ່ຽວຂຶ້ນ. ໃຜພົ່ນສະໂຫຼສຳລາບຢູ່ໃຜ ນີ້ນະ ສັບເອົານີ້. ໂອ້ຍ ໜໍ່ໄມ້ຂາວ ໜໍ່ໄມ້ຂາວ ໜໍ່ໄມ້ຂາວ. ບໍ່ຕ້ອງຫັກມັນ ເອົາເມືອອັນແໜງໆ ນ້ອຍໆ ນີ້ພີ່ນ້ອງ ແຊບ. ໂອ້ຍ ແມງຂີ້ໜູ ໂອ້ຍ ໜໍ່ໄມ້ຂາວ ໜໍ່ໄມ້ຂາວ ຊິແກງຫັ້ນເລີຍ ໃຜເອີຍ. ແນມໆໆ ນັ້ນແຫຼະ ຢ່າຂຸດອອກທຳໄມ. ຜູ້ແໜງປ້າ ໃຜຢູ່ເທິງຜູ້ປີນຂຶ້ນເອົາຜູ້ ບໍ່ໄດ້ກິນດອກ ອັນນັ້ນບໍ່ເອົາມາ. ຫັກເລີຍບາດນີ້ ພໍສ່ຳນັ້ນແຫຼະ ສັບໂລດ. ພໍແລ້ວ ມາບາດນີ້ ພໍ ວ້າວ ພໍ ຕົວນັ້ນບໍ່ຕ້ອງເອົາ ຢ່າຂຸດມັນ ເອົາໄວ້ມັນເກີດ. ເບິ່ງແດ່ໃຜ ສອງອັນນີ້ຢູ່ເທິງຜູ້ ມື້ໜ້າເດີ ຜູ້ ໄປ ລອດອອກມາບາດນີ້ ຖືເອົາ. ໂອ້ຍ ຜູ້ແໜງມັນເຮັດສຳລາບບໍ່ໄດ້ອຶດພີ່ນ້ອງເອີຍ. ເຫັດປວກຢາກເດ້ ຄືບໍ່ອອກເນາະ. ໄປ ພໍແຫຼະ. ເອົາເມືອຕົ້ມແກງແລງໄດ໋ພີ່ນ້ອງ. ຫາກັບປະຈັກກ່ອນ ເຮົາຊິເອົາເມືອແກງແລງເນາະ. ພໍດີເລີຍ ເອົາເມືອຕົ້ມນີ້. ເກັບ ບາດນີ້ໃບຍານາງເຮົາກໍຢູ່ນີ້ເລີຍນີ້ນະ. ບໍ່ມີປັນຍາ ຜັກຂາເຮົາກໍມີໃນນາພີ່ນ້ອງເອີຍ. ມັນແພງ ຊື້ກໍໄດ້. ເອົາສຽມສັບເອົາກໍໄດ້ ຫຼືຊິຖືເມືອນັ້ນບໍ່ໄປ. ນີ້ເດ້ໃບຢານາງ. ຍຸງ. ເອົາມາປູກ ບໍ່ ຕົ້ນປູກບໍ່ວະ ມັນເກີດເອງນີ້ ຕົວນີ້ ປູກແຕ່ຄາວນັ້ນ ປູກແຕ່ຄາວຊຸມເຮົາເຮັດສວນໃນນີ້. ອ່ອນເວີຍ ຊິດັບ ນັ້ນແຫຼະ. ເອື້ອຍກັບນ້ອງນີ້ຍຸງມັກແທ້ໆເດ້. ບໍ່ຢາກເຂົ້າໂລດປ່າຍາມມື້ແລງ. ໜ້າເພິ່ນແດງເບິດມື້ວານນີ້ ມື້ໃດມື້ເພິ່ນໄປຫາກັບສາວຟ້າ ເພິ່ນໄປຫາກັບນ້ອງເພິ່ນ. ເຮົາກໍໄປຫາຢູ່ຖຽງອີກ ຢູ່ຖຽງກໍມີ. ບໍ່ໃສ່ກຳເອົາ. ເອີ ເຮັດໄດ້ໄປ ໃບຢານາງ ໃບຢານາງພີ່ນ້ອງ. ພີ່ນ້ອງ ຢານາງເຮົາກໍໄດ້ບັດນີ້ ສັບລາບຢູ່. ໂອ້ໂຫຍ ແໜງໜໍ່ໄມ້ ເອົາແຫຼະ ແໜງໃຫຍ່ໃນລຸ່ມມັນ ເອົາແຫຼະ. ໂອ້ ແໜງມັນຢູ່ເທິງບໍ່ອຶດພີ່ນ້ອງເອີຍ. ພໍແລ້ວ ເອົາສ່ຳນັ້ນແຫຼະ ບໍ່ແກງຫຼາຍ. ວ້າວ ວ້າຍ ເຫ່ຍ ແຮງອຶດ. ຢານາງ ໄປບັດນີ້ພີ່ນ້ອງ ຂຶ້ນມາປອກໜໍ່ໄມ້ຢູ່ຖຽງ. ຫວ່ານແລ້ວເດ້ນີ້ ຂອງແມ່ແກ້ວ ພໍດີຫວ່ານ. ຄັກອີ່ຫຼີ. ຫວ່ານລຽບຮ້ອຍ ແລ້ວເບິດແລ້ວ. ເບິ່ຍ ສ່ຳຊິງາມ ຄາດເອງກັບມື. ປ້າ ສ່ຳຊິເປັນຂີ້ຕົມຂອງເອື້ອຍນະ ພີ່ນ້ອງເອີຍ. ໃນນີ້ກໍມີແດ່ ໄຜດຶງເອົາແດ່ ຢານາງນະເດ້ ໃນເຫງົາມັນນະ. ນີ້ໃບຂຽວໆງາມໆນະ ໄປປິດເອົາໂລດ. ເອີ ຂຽວງາມໆ ເອີ ເກີດເອງຫຍັງວະ. ນີ້ດຶງເອົາໂລດ ຂຽວງາມແທ້ ເບິດຫັ້ນກໍພໍແຫຼະນະ. ຂຽວໆ ພີ່ນ້ອງເອີຍ ທຳມະຊາດ. ດຶງເອົາ ແມ່ນ ເອົາໂລດ. ຍານາງກໍເກັບເອົານຳໄຮ່ນຳນາ ທຳມະຊາດມາກເດ້. ນາສາວສຸປານີເດ້ພີ່ນ້ອງ ອັນນີ້. ຖົ່ວດອກຖົ່ວດິນກໍເກີດແລ້ວພີ່ນ້ອງເອີຍ. ສອງສາມໄຮ່ນີ້ກໍຈະເປັນປູກຖົ່ວດິນ ຕົວເຮົາປູກມື້ນັ້ນນະເດ້ ອອກບໍ່ແຫຼະ. ແຕ່ເພິ່ນອາຍຸອາຍິແຫຼະ. ຫວ່ານແລ້ວບໍ່ຕົວນີ້ ຫວ່ານພ້ອມ. ຮະ ໂອ້ຍ ຈະມານັ່ງຄັກແທ້ ສະມາເຈີ ນີ້ ໃບຢານາງ ນີ້ ນີ້ ອາຫານ. ເອົາໃນແມ່ນ້ຳຊາ ເອົາ ນ້ອງຟ້າບໍ່ໄດ້ໄປລ້ຽງບໍ່ ໃສແຫຼະ. ໂອເຄພີ່ນ້ອງ.